ອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍມາຢູ່ທີ່ເຮືອນສອງແມ່ລູກເນາະພີ່ນ້ອງ ກໍຄືຊິມາເບິ່ງທາງຊ່າງເນາະພີ່ນ້ອງ ເພາະວ່າທາງເຮືອນອັນສອງແມ່ລູກນີ້ ຊິໄດ້ມີການເກາະກະເທີບເຮືອນຄົວອອກເດ້ພີ່ນ້ອງເອີຍ ເກາະກະເທີບອອກມານີ້ເນາະ. ຖ້າຕອນນີ້ທາງຊ່າງເພິ່ນກະກຳລັງວັດແທກ ກະຊິປະມານນີ້ນະພີ່ນ້ອງ ຊິໃຊ້ເສົາຢູ່ສາມຕົ້ນເນາະ ແລ້ວກະໄມ້ອີກ ເກາະປະມານນີ້ແຫຼະນີ້ ແລ້ວກະຟາດໃສ່ລູກຕິ່ງໄປເລີຍເນາະ ແລ້ວກະເຮັດກະເທີບລົງມານີ້ ເກາະປະມານ ລວມໃສ່ຄາແລ້ວກະປະມານ 3 ແມັດກວ່າໆນີ້ລະນະພີ່ນ້ອງ. 4 ແມັດເລີຍ ຄັນຢູ່ປຽນ 3 ແມັດ 50 4 ແມັດບໍ່ຮອດນີ້? ປະມານນີ້ແຫຼະ ເຂົາວ່າພໍດີແຫຼະສ່ຳນີ້. ເອົາອັນນັ້ນສ່ຳນີ້ເນາະ. ເອົາສັງກະສີເຮົາຕັດ 3 ແມັດ ຫຼືວ່າສັງກະສີເຮົາຕັດມັນສັ້ນໂພດບໍ່? ສາມ ບໍ່ ຍາວເດ້. ໝາຍເຖິງວ່າຫາງລິນຢູ່ບ່ອນນີ້ບໍ່? ແມ່ນແຫຼະ ຫາງລິນນີ້ ພໍດີຕາມສັງກະສີເລີຍ. ເສົາຢູ່ພີ້ບັດນີ້. ເນາະ ແມ່ນໆ ຕ້ອງຢາກໃຫ້ຍາວໆແດ່ເນາະພີ່ນ້ອງ ກະເທີນເກາະແລ້ວ ກໍບໍ່ຍາວປານໃດດອກ. ເຮົາຕ້ອງໃສ່ຕົວນັ້ນກໍ ເພື່ອເຮົາຊິຕັດ ອັນນີ້ກໍບັດເຮົາຕັດແລ້ວກໍມັນບໍ່ພໍອີກ. ບໍ່ເປັນຫຍັງ ເອົາໃສ່ຕົວນັ້ນ. ບໍ່ພໍບໍ່ ຖ້າຕັດ? ເອີ ຕັດກໍສາມແຜ່ນໝົດເທົ່ານັ້ນ. ເອີ ກໍເອົາຕາມແບບຕົວຕັດແລ້ວຮະ. ຕາມແບບຕົວຕັດ ຂອງເຮົາຕັດເລີຍ. ໂອ້ ຊ່ວງນັ້ນບໍ່ຕັດກໍດີເນາະ. ແມ່ນ ຂ້ອຍຍັງວ່າ ເອົ້າ ໃຜສັ່ງຕັດ? ວ່າລາວວ່າຕັດ ຕັດ. ບໍ່ ທີແລກຂ້ອຍ ຄວາມໝາຍວ່າຂ້ອຍຢາກໃຫ້ຕັດເຄິ່ງ. ເອີ ບໍ່ແມ່ນເຮັດໄປສາມທ່ອນ. ຄືຄວາມຍາວສັງກະສີນີ້ 10 ແມັດແມ່ນບໍ່? ເອີ 10 ແມັດ ຕັດເຄິ່ງໄວ້ ຕັດເພິ່ນກໍ 5 ແມັດປາຍກໍພໍດີເລີຍ. ເອີ ແລ້ວມັນພໍກະເທີນແລ້ວບັດນີ້ເນາະພີ່ນ້ອງ ໄປຕັດສາມທ່ອນ ຕັດເກົ້າແຜ່ນ ແລ້ວກໍມາໃສ່ຕົວນີ້ ຖ້າຕັດເຄິ່ງນະພໍດີ ຫົກແຜ່ນ ຍັງເຫຼືອຫົກຕາມ ກໍພໍດີຫ້ອງນ້ຳ ເພິ່ນວ່າ ເພິ່ນມັນເຫຼືອ. ໝາຍເຖິງວ່າຕົວສັ້ນຊິເອົາໄວ້ເຮັດຫ້ອງນ້ຳບໍ່? ບໍ່ ບໍ່ໄດ້ສັ້ນ 3 ແມັດປາຍມັນ. ແຕ່ວ່າເຈົ້າມຸງນະຮອດພີ້ລະຫວາ ຈຳພີ້ລະຫວາ? ຈຳເລີຍເດ້. ແມ່ນແຫຼະ ຈຳພຸ້ນເລີຍ. ເອີ ຈຳພາເລີຍ. ແມ່ນ ຕົກຢູ່ 4 ແມັດບໍ່? ໄມ້ນີ້ 4 ແມັດ ໄມ້ຕົວນີ້ ເຮົາຊິເອົາ 3 ແມັດ 5 3 ແມັດ 5 ປາຍ ເອີ 3 ແມັດ 50 ລວມທັງສັງກະສີນຳເນາະ. ແມ່ນແຫຼະ 3 ແມັດ 5 ໂຕນັ້ນກໍ 2 ແມັດ 3 ແມັດປາຍ. ແຕ່ວ່າສັງກະສີເຈົ້າແທກຄືບໍ່ໄດ້ຮອດວ່າ 3 ແມັດ 5 ນະ. ເຮົາພໍ ຄືວ່າ 3 ແມັດ 10 3 ແມັດປາຍ 3 ແມັດເທົ່າໃດກໍມື້ນັ້ນ 3 ແມັດ 46 ບໍ່? ຂອງເຮົາຫານໃສ່ອັນນັ້ນເດ້ ມື້ນັ້ນກໍ 10 ແມັດ 40 ຫານມາຫານສາມ. ຫານສາມ ເບິ່ງ ເຮົາຊິລອງເບິ່ງ. ລອງເບິ່ງ. ໂອ້ຍ ແມັດເກີນໄປ. 5 ແມັດບໍ່ເຫັນ. ບໍ່ແມ່ນເຈົ້າເອົາເມືອລະບໍ່ເນາະ? ບໍ່ ຫານກະຕາ ເພິ່ນໄປຕັດກ່ອນນີ້ນະເນາະພີ່ນ້ອງ ມັນກໍເລີຍແບບເສຍຕົວນີ້ນຳຫັ້ນແຫຼະ ເພາະວ່າ FC ທ່ານໜຶ່ງເພິ່ນກໍແນະນຳຢູ່ຢ່າຟ້າວຕັດເດີ ແຕ່ວ່າມື້ນັ້ນເພິ່ນຕັດກ່ອນນີ້ ກ່ອນຊິຂຶ້ນບ້ານໃໝ່ນະ. ມີຜູ້ໜຶ່ງຫັ້ນວ່າໃຫ້ຕັດ ຕັດໂລດ ພໍດີໃບພັດເພິ່ນແຕກ ເພິ່ນກໍເລີຍຈົ່ງໄວ້ປະມານສ່ຳນີ້. ເພິ່ນຊິເອົາອັນນີ້ແທກເນາະ ສອດສາມອັນນັ້ນເນາະ ນີ້ກໍພໍດີເລີຍ. ພໍດີບໍ່? ພໍດີ. ເອີ ໂອເຄຈ້ະ. ເພາະວ່າຄອນມັນຕົກຢູ່ພີ້ເດ້. ເຮົາກໍຕ້ອງແທກເອົາສ່ຳນີ້ເສົາ. ເລີຍໃຫ້ມັນອອກ 40 ເຊັນ 30 40 ນີ້ແຫຼະ. ຄິດວ່າໃຊ້ຈັກແຜ່ນ ມຸງຮອບເບິດນັ້ນ? ຫົກແຜ່ນ. ຫົກແຜ່ນ ກໍເຫຼືອຢູ່ສາມແຜ່ນເນາະ. ແມ່ນແຫຼະ. ພໍດີຫ້ອງນ້ຳເລີຍຫວາ? ມີຫ້ອງນ້ຳເລີຍ. ສາມແຜ່ນ ເພິ່ນຊິຕັດເປັນສາມທ່ອນ. 3 ແມັດເລີຍເນາະ. ສາມແຜ່ນ ພໍດີເລີຍ. ເຊິ່ງລາຄາຈ້າງເພິ່ນກໍເທົ່າໃດເກາະ? ລວມທັງໝົດ 4 ລ້ານ ທັງໄມ້ທັງນັ້ນເລີຍ. ໂອ້ ກໍໂອເຄຢູ່ ລວມທັງໄມ້ນຳ. ເພິ່ນຊິລວມໄມ້ນີ້ແຫຼະ ລວມໄມ້ໃຫ້ມາສົ່ງ. ເຄື່ອງມືກໍຍັງບໍ່ທັນໄດ້ເອົາເມືອແລ້ວຫວາເນາະ? ເອົາເມືອເຄິ່ງໜຶ່ງ. ເອົາມາ ເອົາເມືອບາງສ່ວນບໍ? ເອົາເມືອຄົບແຕ່ວ່າ ເອີຍ ສະບາຍດີແມ່ຄຳຕາ. ວ່າໃຜ ຄັນຕັ້ງນັ້ນເໝາະເລີຍເນາະ ເຮັດເຮືອນຄົວ. ມື້ເຊົ້ານີ້ຂ້ອຍມາຫາບໍ່ເຫັນ. ໄປກ່ຽວເຂົ້າຮັບຈ້າງບໍ່? ໂດຍ ກ່ຽວເຂົ້າເຂົາ. ໄດ້ກ່ຽວເຂົ້າ. ຊິໜຶ້ງເຂົ້າບໍ່? ບໍ່ ໜຶ້ງແລ້ວ. ຊິເຮັດຫຍັງຊະອັນນີ້? ດັງໄຟເຫັນຊື່ ໆ. ໄດ້ເມນູຫຍັງກິນ? ບໍ່ມີຫຍັງ ມີແຕ່ ບໍ່ມີຫຍັງ ໝາກຖົ່ວ ຊື້ຫວຽນ. ເປັນໃດນອນບ້ານໃໝ່ ຝັນເຫັນຫຍັງຢູ່ບໍ່? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນ ນອນຫຼັບສະບາຍເນາະ. ບໍ່ໄດ້ຝັນຫຍັງ ນອນຫຼັບ. ອັນນີ້ຄືຖາມຊື່ໆເດີພີ່ນ້ອງ ຈິງໆແລ້ວຝັນບໍ່ຝັນກະ ບໍ່ເຄີຍຝັນເລີຍ. ຖາມເພິ່ນຊື່ໆເນາະ. ກະຊິໄດ້ບ່ອນດັງໄຟແລ້ວເດ້ ແຕ່ບໍ່ຮູ້ວ່າເພິ່ນຊິໄດ້ດັງຢູ່ບໍ່ ເພິ່ນຢ້ານເຮືອນເພິ່ນຂີ້ລ້າຍ ເພິ່ນກະຊິບໍ່ໄດ້ດັງແລ້ວເນາະ. ເອົາໄວ້ເກາະແບບເປັນບ່ອນຕາກເສື້ອຜ້າ. ບໍ່ຢາກກວກຕົວນັ້ນເດ້ເຮົາ. ຮະ? ຫຼາຍພໍຊ່ຳນີ້ກໍໄຄແນ່. ມັນພາຢາກຕ່ຳໂພດຂ້ອຍວ່າ. ເຈົ້າບໍ່ຕ່ຳບໍ່ໄດ້. ຫຼັງຄາບໍ່ນະ? ຫຼັງຄາ. ມັນຕ່ຳ ແລ້ວມັນຊິອົບເອົ້າ ແລ້ວຍາມຮ້ອນ. ກວມກໍບໍ່ເປັນຫຍັງດອກຂ້ອຍວ່າ ກວມໂລດລູກຕິ່ງ. ມັນຕ່ຳແລ້ວມັນຮ້ອນ ຍາມຮ້ອນນະ. ສູງໆໄວ້ ນີ້ລະ ປະມານນັ້ນລະ. ນີ້ແຫຼະ ກວມໄປໂລດລູກຕິ່ງ ບໍ່ເປັນຫຍັງດອກ ເພາະວ່າລະບຽງມັນກະບໍ່ໄດ້ກວມລະບຽງເດ້. ເວລາເຮົາແນມກະພໍດີຟາດຫຼັງຄາໄປເລີຍເນາະ. ຕົວນີ້ກະປະມານ 2 ແມັດພໍ. ແມ່ນ ເພາະວ່າເຮົາແນມກະຍັງມີບ່ອນແນມຢູ່ເນາະພີ່ນ້ອງ ກະໄມ້ກະຟາດປານນີ້. ຕ່ຳຫຼາຍ ແອອັດ ຮ້ອນ. ຮະ? ຕົວນີ້ເດ້ ເສົານີ້ເດ້ ຊິຕັ້ງເອົາ ຫຼືຊິວ່າແນວໃດ? ເສົານີ້ ເສົາໜ້າເທົ່າໃດເຈົ້າຊິຕັດມາໃຫ້? ເສົາໜ້າ 10 14 15. ຕັ້ງເອົາແຫຼະເນາະ ຕັ້ງໃສ່ໄມ້ເອົາບໍ່ ຫຼືວ່າຝັງດິນ ຄິດວ່າ. ຈັ່ງວ່າແຫຼະ. ແຕ່ວ່າພື້ນຕີນເສົາກະ ຕ່ຳສາມຕີນນີ້ເພິ່ນກໍບໍ່ມາສົ່ງໄດ໋. ຝັງດິນມັນກະປວກຂຶ້ນບໍ່ ຫຼືວ່າມັນ ເອີ ປວກມັນຂຶ້ນ. ອໍ ປວກຂຶ້ນ. ບໍ່ມີໂງ່ນຫີນບໍ່ແມ່ຄຳຕາ? ກ້ອນຫີນຄະໂຫຼຄະເຫຼທີ່ເຂົາຈະຕັ້ງກໍໄດ້ນະ. ເຈົ້າຄິດວ່າແນວໃດຊະ? ຕັ້ງໃສ່ໄມ້ແປ້ນບໍ່ ຫຼືວ່າ ເຮົາວ່າເຮັດ ຢ້ານອັນນັ້ນ ມີບໍ່ປູນ ມີປູນ ຊິໄດ້ຊື້ຊາຍຊື້ຫີນອີກເນາະ. ເອີ ມັນຫຼາຍກວ່ານີ້ນະ. ຄັນບໍ່ກໍມາເຮັດ ຕັດແລ້ວກໍມາເຮັດອັນນັ້ນ ຕີນເສົາກໍໄດ້ ຄືວ່າ ກໍແມ່ນຕັ້ງໃສ່ເສົາຄັກໆເນາະ ເສົາປູນ. ເອີ ຫີນຫັ້ນ ມັນຈັກເຊນະ ໃສ່ຫີນຫັ້ນເນາະ. ຫຼືວ່າຕັ້ງໃສ່ໜ້າເສົາອັນນີ້ບໍ່ ມີບໍ່? ໜ້າເສົາເກົ່າອັນນີ້ ເພາະວ່າເຈົ້າຊິເກາະມັນບໍ່ໄດ້ແມ່ນເສົາຊ່ຳນີ້ບໍ່? ຫຼືວ່າຊ່ຳນີ້? ຊ່ຳກັນເນາະ. ວ່າຕົວນັ້ນຫັ້ນ ຕັດຕົວນັ້ນຂຶ້ນ ຈະຊິເຮັດແບບໃດເນາະ? ບໍ່ຂຶ້ນລະວ່າ ຄັນແມ່ນຝັງດິນ ຫຼືຈັ່ງໃດ? ມັນຈະຂຶ້ນແລ້ວຝັງດິນ. ນັ້ນນີ້ບໍ່ມີປວກ ຫຼືວ່າຈັກແລະເນາະ. ເອີ ມັນຈານມັນເທິງ ຢ່າງນັ້ນມັນກໍຂຶ້ນ. ເສົາຝັງດິນກໍບໍ່ໄດ້ແມ່ນດອກງ່າຍໆນະ ຄືວ່າທົນໄດ້ແບບ ວ່າ ຫຼືວ່າຊິຕັ້ງເອົາອັນນັ້ນ ຕັ້ງເອົາອັນນັ້ນຫີນເນາະມາໃສ່ ແລ້ວກໍບັດເຮົາມີງົບມີອັນນັ້ນກໍອັນນັ້ນເອົາເນາະ ມັນເປັນຫຍັງເດ້. ບໍ່ມີບໍ່ເນາະ ແມ່ນ້ອງແອນນາ ເສົາເກົ່າເຂົາເຈົ້າເສດເຫຼືອຈັກສາມຕົ້ນ. ເສົານີ້ນີ້ ຢ້ານວ່າມີ ເພາະວ່າຊິຝັງດິນມັນກະບໍ່ຄ່ອຍໂອເຄປານໃດ. ວ່າເພິ່ນຊິເທແບບຖານບັນໄດກະໂອເຄ ແຕ່ກະຕ້ອງຊື້ປູນເນາະ. ແມ່ນແຫຼະ ຄັນວ່າມີປູນແມ່ນນັ້ນ ເຮົາກໍຊິເທແບບນີ້ເລີຍ. ເທໃຫ້ມັນອັນນັ້ນກວ້າງໆ ແລ້ວກໍເອົາເຫຼັກເດ້ມາໃສ່ ກໍຕັ້ງໄວ້ເລີຍ ມັນກໍສະບາຍ. ເວລາເຮົາເທກໍພໍດີກັບອັນນັ້ນ ໜ້າດິນຕົວນີ້ເລີຍ ແບບເຮົາເທເລີຍ ເທເປັນບລັອກເນາະ. ແມ່ນແຫຼະ ແລ້ວກໍຕັ້ງເສົາໄມ້ໃສ່. ໂດຍ. ແຕ່ເອົາບັນຫາແຕ່ທາງທີມງານເຮົານີ້ບໍ່ຄ່ອຍມີລົດພີ່ນ້ອງ ມັນກໍເລີຍຍາກຕົງນີ້ລະ ລົດຂົນສົ່ງເນາະ ລົດໄຖອ້າຍແກ້ວກໍບໍ່ຄ່ອຍດີປານໃດ ຢາກເພແຫຼະ. ຖ້າວ່າທີມງານເຮົາມີລົດລາກແກ່ນີ້ສະບາຍຢູ່ດອກ ໄປຊື້ຊາຍກັບຫີນຄືຊ່ຳມື້ນັ້ນເນາະ. ແມ່ນ ປູນກໍຈັກສອບ ເຈົ້າວ່າຄິດເຮັດຖານມານີ້ ສອບໜຶ່ງກໍພໍແລ້ວ. ສອບໜຶ່ງເນາະ ແລ້ວກໍຕີບລັອກໄມ້ ໂດຍ ຂຸດຂຸມລົງ. ບາງທີກໍຊິເຮັດວ່າຊັ້ນລະ. ແມ່ນ ບາງທີກໍຊິຄ່ອຍຖູໆໄຖໆເອົາ. ເອີ ເຮັດແບບນັ້ນກໍງ່າຍກວ່າ. ເພາະວ່າຕີນເສົານີ້ເພິ່ນບໍ່ໄດ້ມາສົ່ງ ມັນຢູ່ໄກເດ້. ແຖວຈຸດສຸມນີ້ເພິ່ນບໍ່ມີນະພີ່ນ້ອງ. ຕີນເສົານີ້ຢູ່ບ້ານໜອງບົວພຸ້ນເດ້ ສາມເສົາສາມຕົ້ນ ເພິ່ນກໍບໍ່ຢາກມາສົ່ງ. ມີແຕ່ຊິເທເອົາແບບນີ້ແຫຼະນີ້ ຊື້ປູນມາຈັກສອບໜຶ່ງ ປູນແດງ ແລ້ວກໍຫີນກັບຊາຍກະຢ່າງລະ ມື້ນັ້ນຢ່າງລະເທົ່າໃດກໍ ສີ່ບໍ່? ສອງບໍ່? ເອີ ສອງ ນີ້ນະພີ່ນ້ອງ ເຮັດປະມານນີ້ລະວ່າຊ່າງ. ແມ່ນແຫຼະ. ປະມານໜ້າຕົວນີ້ເຮັດປະມານສາມອັນ. ແມ່ນໆ ເທເອົາຊັ້ນລະ ຢາກດີ. ສ່ຳຕີນຕົວນີ້ກໍພໍ ມັນໃຫຍ່. ສ່ຳຕີນຕົວນີ້ລະນີ້ ເທແບບນີ້ນະພີ່ນ້ອງ. ຕີສູງໆ ແລ້ວກໍ ແມ່ນໆ ມັນຈະຂີ້ທົນແດ່. ເວລາເຮົາເທ ເວລານັ້ນກໍເທໄປເລີຍ ບັດນີ້ສະບາຍ. ເຮັດສູງໆໄວ້ກ່ອນເນາະ. ແມ່ນໆ ແຕ່ເວລາເທພື້ນແລ້ວມັນກໍປະກົບກັນເລີຍ. ໄດ້ແລ້ວ ຊອບຢູ່. ມີແຕ່ ປູນ ຊາຍກະ ຄັນບໍ່ຢາກ ອັນນັ້ນກະບໍ່ຢາກຊື້ກະ ຈັ່ງວ່າເດ້ ບໍ່ມີຄົນມາຂົນ ຄັນວ່າຂົນເອົາເທເຊກໍໄດ້ ຊາຍຫັ້ນນະ ມັນບໍ່ຈຳເປັນປານໃດເດ້. ຮະ? ບໍ່ ໄປຊື້ເອົາແຫຼະ ສອບລະເທົ່າໃດເກາະ? ສອບລະ ປິດ ຖັງໜຶ່ງ 30. ຫີນກໍເອົາເນາະ. ຫີນກໍ ເອີ ເອົາສ່ຳນີ້ແຫຼະ. ເອົາສ່ຳ ຢ່າງລະສອງສອບ. ແມ່ນແຫຼະ. ຊາຍສອງປິດ ຫີນສອງປິດ ປູນສອບໜຶ່ງ. ໂດຍ ກໍໜ້າຈະໄດ້ຢູ່ດອກ. ເອົາຕາມນັ້ນແຫຼະເດີ ມັນຈັກຊິດີໆແດ່ເນາະ. ແມ່ນ. ທາງດິນດຽວກໍໄມ້ກິ້ວໄມ້ຫຍັງໄດ້ດິນກິນໄມ້. ນີ້ ມື້ນັ້ນກໍປະມານນີ້ ປູນສອບດຽວໄດ້ນີ້ ມື້ນັ້ນກໍໄດ້. ເອົາຕາມນີ້ແຫຼະ. ເຮົາມາເຮັດຢູ່ພີ້ມັນກໍອາດສູງແດ່ ປະມານສ່ຳນີ້ແຫຼະ. ແມ່ນ ຂຸດຂຸມລົງອີກເນາະ. ໂດຍ ເລິກໆ ໃຫ້ມັນດີແດ່ ສ່ຳປະມານ 10 ເຊັນ. ແມ່ນໆ ແລ້ວເພິ່ນກໍຊິໃຊ້ໄມ້ບລັອກຕົວນັ້ນຕີຂຶ້ນ. ສົມມຸດວ່າຕອນແລງກໍເທແລ້ວ ມື້ອື່ນ ເຫຼັກໂຕອັນນັ້ນ ໂຕອັນນີ້ເຮົາຊິຫາໃຫ້ດອກ ສາມ ຕາມນັ້ນແຫຼະເນາະ. ໂດຍ ເນາະພີ່ນ້ອງ ກໍຊິໄດ້ ຖ້າບໍ່ມີລົດກໍຊິຫາເອົາໃສ່ມໍເຕີໄຊນີ້ແຫຼະເນາະພີ່ນ້ອງ. ມໍເຕີໄຊນີ້ແຫຼະ ກໍຊິໄດ້ສອບໜຶ່ງ ປູນຖ້ຽວໜຶ່ງ ແລ້ວກໍຫີນກັບຊາຍກໍຢ່າງລະສອງປິດ ກໍສາມຖ້ຽວພຸ້ນແຫຼະຄົນນະພີ່ນ້ອງ. ລົດບາລາກໍແກ່ບໍ່ໄດ້ ລົດບານ້ອຍກໍຂົນບໍ່ໄດ້ນະພີ່ນ້ອງ. ລົດບາລາ PCX ເພິ່ນກໍຢ້ານລົດເພິ່ນເປື້ອນ ລົດບານ້ອຍເພິ່ນເປັນລົດແຕ່ງວິບາກ. ໂອ້ໂຫ ເນາະ ບໍ່ມີລົດສະແລັງເນາະ. ຈັ່ງແມ່ນຍາກພີ່ນ້ອງເອີຍ ຍາກຍ້ອນແບບສ່ຳໃດສ່ຳໜຶ່ງ ຊຸມເຮົາກໍເອົາມາບໍ່ໄດ້ຫັ້ນນະ. ຖ້າມີລົດລາກແກ່ນີ້ໂອເຄຢູ່ ແຕ່ວ່າທີມງານນີ້ກໍບໍ່ມີໃຜມີເລີຍເນາະ. ບໍ່ໄດ້ລົດກະປ໋ອງນ້ອຍ ກະບະນ້ອຍຫັ້ນນະພີ່ນ້ອງ ແດນດັນຫຍັງເກາະ ໄດຮາສຸ ຮາຊິ ພໍໄດ້ແກ່ໂອເຄຢູ່. ລົດຕັກໆ ອັນນັ້ນ ໂຄງການອົງມັງເນາະ. ລົດກະບະນ້ອຍ ກະບະນ້ອຍລຸ້ນປະມານ 350,000 ນະພີ່ນ້ອງ ພໍໄດ້ແກ່. ໄມ້ເຮົາມີແລ້ວກວ່າເປັນ ກະຍາກຢູ່ ທາງທີມງານເຮົາກະ ໂອ້ ເນາະ 10 ປາຍໂຕ ຄືຊິຍັງເຫິງຢູ່ ຄືຊິໄດ້ລົດຕອກໆ ມາແກ່ ລົດກະບະນ້ອຍນະພີ່ນ້ອງ. ມື້ອື່ນແກ່ນັ້ນກໍແກ່ ຊິເລີ່ມລົງມືມື້ອື່ນບໍ່? ມື້ອື່ນຊິຄົ້ນຄວ້າໄມ້ເດ້ ຄົ້ນຄວ້າໄມ້ ມື້ຮືຈັ່ງແກ່ມາເນາະ. ບໍ່ ໄມ້ມີແລ້ວ ໄມ້ ໄມ້ 48 ກໍເຮັດໄດ້ແລ້ວ ອັນນັ້ນສະຍົວເດ້ ຂອງເຮົາຊ້ອນເປັນຫ້າໂຕ. ຫ້າໂຕ. ແລ້ວກໍເສົາ ຕາມນັ້ນແຫຼະ. ເຈົ້າກ່ຽວເຂົ້າແລ້ວບໍ່ຊະ? ຍັງ ກ່ຽວແຕ່ເຂົ້າສຸກຫັ້ນໄດ້ແລ້ວ ຍັງແຕ່ ສ່ຳບໍ່ໂຕນີ້? ເອີ ສ່ຳນີ້ແຫຼະ. ອີກຈັກທິດຈັ່ງຊິໄດ້ກ່ຽວອີກ? ເອີ ຍັງທິດໜຶ່ງ. ໂອ້ ປະມານສ່ຳນີ້ເນາະ. ໂດຍ ອີກທິດໜຶ່ງກໍເຫຼືອງຄັກ. ລູກຫຼານນັ້ນແຫຼະ ຫ້າຫົກຄົນນີ້ເດ້. ໂດຍ ໂດຍ ເຮົາແຫຼະ ເຮົາມີແຕ່ ເອົາເນາະພີ່ນ້ອງ ດຽວພາແວະເບິ່ງກະທ່ອມຂອງເພິ່ນກ່ອນ. ຊຶ່ງກະທ່ອມກະໄດ້ມ້າງຮຽບຮ້ອຍແລ້ວເນາະພີ່ນ້ອງ. ຊຶ່ງອັນນີ້ກະບໍ່ໄດ້ທົນໄປຫຍັງເນາະ ປະມານເດືອນປາຍໆກະຂາດແລ້ວ ໂຕທີ່ຮັບແສງແດດຮັບຝົນເນາະພີ່ນ້ອງ. ປະໂຕທີ່ຂັງອັນນັ້ນກະຢູ່ໃນຮົ່ມກະຖືວ່າທົນໄດ້ປະມານ 3-4 ເດືອນໄດ້ ຖ້າຖືກລົມກະຂວະຄືກັນເນາະໂຕນັ້ນ. ຊາວບ້ານມາຊ່ອຍກະຖືວ່າໃຊ້ງານໄດ້ເດືອນກວ່າໆເນາະ. ໂຕນີ້ເພິ່ນກະເອົາໄວ້ດັງໄຟເນາະພີ່ນ້ອງ. ຫຼັງຈາກເພິ່ນມີໂຕນີ້ ເພິ່ນກະຊິໄດ້ຍ້າຍມາໂຕນີ້ ອັນນີ້ກະຊິໄດ້ມ້າງອອກເບິດເນາະ ແລ້ວເພິ່ນກະຊິເຮັດສວນຜັກເພິ່ນ. ແລ້ວກະທາງແມ່ຄຳຕາກະໄດ້ຍິນຂ່າວຈະໄດ້ນ້ຳສ້າງບາດານໃນໄວໆນີ້ນະພີ່ນ້ອງ ແຕ່ວ່າລອງເຈາະເບິ່ງ. ໂອ້ ມີຫຍັງອະ ດັງເຕົາ ດັງໃສ່ຕໍໄມ້ຊັ້ນບໍ່? ດັງໃສ່ກະຕໍໃຫ້ມັນໄໝ້. ຕໍໄມ້ ຂຸດ ເອົາ ມັນໄໝ້ເນາະ ຂຸດໂລດແລ້ວຈັ່ງຈູດເນາະ. ຕຽງເພິ່ນມື້ໃດເພິ່ນມາເອົາແມ່ຄຳຕາ? ຕຽງເພິ່ນນະ ບໍ່ຮູ້ ບໍ່ເຫັນເພິ່ນມາເອົາ. ຕຽງໃຜ? ຕຽງພໍ່ຕິນມື້ນັ້ນຄືເຂົາໄປຫາມເອົາບໍ່? ແມ່ນບໍ່? ລາວແລ້ວກ່ຽວເຂົ້າແລ້ວ ລາວຈັ່ງຊິມາເອົາເອງເນາະ. ຕຽງເຂົາ ບໍ່ ເຈົ້າຍັງທັນມາເນາະ. ນາຍຊ່າງຍັງທັນມາບໍ່? ເຂົາເອົາຕຽງມາ ຈົນເປຍລົດຈັກ ຕຽງພໍ່ຕິນບໍ່ ຕຽງໃຜ? ແມ່ນແຫຼະ ຜູ້ທີ່ຂາຍດິນໃຫ້ເຈົ້າຫັ້ນແຫຼະ ຂ້ອຍເຄີຍໄປນັ່ງຕະລ່າງຕຽງລາວຢູ່ ແມ່ນລາວວ່າ. ແມ່ນ ຜູ້ນັ້ນລະ ຍັງອັນນັ້ນກ່ຽວເຂົ້າຢູ່ນະ ອັນນັ້ນແຫຼະ ກ່ຽວເຂົ້າ ກ່ຽວເຂົ້າແລ້ວກໍຈັ່ງມາ ພໍໄດ້ຍິນວ່າຊິເຮັດອັນນີ້ກໍລາວກໍມາອີກ. ບ້ານຊ່າງນະຢູ່ໄກບໍ່? ບໍ່ ຢູ່ບໍ່ໄດ້ໄກຊ້ຳ ບ່ອນນັ້ນເຈົ້າໄປອັນເດ້ ບ່ອນໃດລະຂ້ອຍໄປ? ໄປຕອນ ບ້ານອາລາງ ບ້ານປົງອາລາງ ແຖວໆນັ້ນບໍ່? ໂດຍ ໂອ້ ມັນມີກົກອັນນັ້ນ ເມືອກໍເມືອທາງນັ້ນແຫຼະເນາະ. ແມ່ນແຫຼະ ເມືອທາງພີ້ກໍໄດ້. ໂດຍ ນ້ອງແນນນາບໍ່ໄດ້ໄປໂຮງຮຽນບໍ່? ອາຈານກ່ຽວເຂົ້າ. ອ້າວ ເຂົາບໍ່ໄດ້ເຂົ້າ ເຂົາຍັງກ່ຽວເຂົ້າກໍຢຸດສອນເລີຍ. ໂດຍ ປາໂທ້ ບໍ່ໄດ້ຢຸດໃນຈຸດນັ້ນ ເຂົ້າຫ້ອງ ຫ້ອງນອກນັ້ນ. ໂອ້ ຢຸດເປັນບາງຫ້ອງ ບາງຫ້ອງກໍຍັງເຂົ້າຢູ່. ແມ່ນໆ ບາງວິຊາວ່ານັ້ນຊະ ບາງວິຊາ. ໂອ້ ພີ່ນ້ອງເອີຍ ບັນຍາກາດລົມພັດບີໆ ບ່າວພອນຄິດວ່າໜ້າຈະເບິດແລ້ວລະພາຍຸ. ໂດຍ ຖ້າບໍ່ເບິດເຫຼືອຈັກໜ້ອຍ ອາກາດໜາວເຂົ້າມານີ້ເດ້ ຮູ້ສຶກວ່າໜາວໆຕອນນີ້ເນາະ. ໂດຍ ເຊິ່ງບ່າວພອນນອນກໍນອນບໍ່ຄ່ອຍຫຼັບເນາະ ເພາະວ່າຜ້າຫົ່ມບາງໆໜຶ່ງ ບໍ່ມີຜ້າຫົ່ມຕູມ. ນອນຢູ່ໃສ ຢູ່ຕູບບໍ່? ຮະ? ຢູ່ພຸ້ນນອນຢູ່ຕູບບໍ່? ຢາກຕູບແລ້ວມີຜ້າຫົ່ມ ຜ້າຫົ່ມບາງໆໜຶ່ງ ລົດນອນກໍບໍ່ຄ່ອຍອີ່ມປານໃດແຕ່ລະມື້. ເອົາແລ້ວວ່າ ບັດເມືອບ້ານ ກໍຊິຖືຜ້າຫົ່ມມາ ຊິຂໍຜ້າຫົ່ມນຳແມ່ນ້ອງແນນນາ ມີບໍ່? ບໍ່ແມ່ນ້ອງແນນນາ ມີບໍ່ຜ້າຫົ່ມນຳເຈົ້າ? ມີຢູ່ດອກ ຈັກຜືນ ໂຕໃໝ່ໆໄດ໋ ຜ້າຫົ່ມບາງໆຫັ້ນລະວະ. ບໍ່ໄດ້ບາງ ຂ້ອຍຊິຂໍໄປຕູມກ່ອນ. ເອົາ ໄດ້ຢູ່ ກາງຄືນນະນອນກໍບໍ່ອີ່ມ. ມັນ ມັນໜາວ. ໂອ້ ມາບ້ານເຂົາວ່າຄັກລະສີ ເນາະ ສີເດັ່ນ ງາມດີເຂົາວ່າ. ເຂົາພາກໍເຫັນ ທາງເຈົ້າໄປເຮັດນະ ຫັດເຄີຍບໍ່ ເຮືອນງາມແບບນີ້? ເຮັດ ເຄີຍຢູ່ ແຕ່ວ່າເຂົາເພິ່ນກໍທາສີບໍ່? ໂດຍ ທາສີ ທາສີຄືແບບນີ້ ທາສີອັນນັ້ນສະແລັກ ອັນນັ້ນ ສີສະແລັກແບບອັນນັ້ນໜຶ່ງເດ້. ປ່ອງລະພັນປາຍຫັ້ນ ທາສີສະແລັກສີໄມ້ ແມ່ນແຫຼະ ໄປເຮັດຢູ່. ແຕ່ວ່າສ່ວນຫຼາຍເຈົ້າເຮັດນະ ເປັນມຸມນະ ເຮືອນເປັນ ບໍ່ໄດ້ແມ່ນໂມເດີນບໍ່? ບໍ່ ສ່ວນຫຼາຍເພິ່ນມັກເຮັດເຮືອນຫຼັງກຸບບໍ່? ແມ່ນແຫຼະ. ອໍ ຫຼັງກຸບ ແຕ່ວ່າຫຼັງໂມເດີນນີ້ເຮັດເຮືອນນ້ອງເບີຍກັບຕອນຫຼັງຕົວນີ້ເລີຍເນາະ. ບາງຄົນບໍ່ກ້າເຮັດເດ້ ເຂົາບໍ່ເຄີຍ ຮະ? ວ່າບາງຄົນຢູ່ບ້ານຂ້ອຍເຂົາບໍ່ກ້າເຮັດ ເຂົາບໍ່ເຄີຍເຮັດ ເຂົາກໍ ເຂົາບໍ່ເຄີຍເຮັດເນາະ. ແມ່ນແຫຼະ ບາງຄົນກໍວ່າ ອັນຮັບພາຍຸບໍ່ໄດ້. ນີ້ແຫຼະ ຮະ? ນີ້ ຢ້ານມັນຜິດພາດໂຕອັນນີ້ນີ້. ໂຕນັ້ນຢ້ານມັນຂຶ້ນຄືເຮືອນອັນນັ້ນແກ້ວຫັ້ນ. ສະແດງວ່າຕັ້ງແຕ່ເຈົ້າເຮັດມານີ້ກະສອງຫຼັງນີ້ແຫຼະເນາະ. ໂດຍ ທີ່ເຮັດເປັນຊົງໂມເດີນ. ໂດຍ ທີ່ຜ່ານມານະ ເຈົ້າເຮັດນະເປັນຊົງປັນຢາ. ແມ່ນແຫຼະ ຫຼັງກຸບ ຫຼັງກຸບ ຫຼັງຈັ່ວ. ແມ່ນ ແລ້ວກໍຫຼັງທຳມະດາ. ຄືຫຼັງທີສອງເນາະ ຕໍ່ຈາກເຮືອນນ້ອງເບີຍ. ອ້າຍແກ້ວບໍ່ແມ່ນນະ ອ້າຍແກ້ວເປັນຊ່າງຫຼ່ຽມນາປະຊູເນາະພີ່ນ້ອງ. ໂຕນີ້ຊຳວ່າໝົດຕົວໝົດອັນນັ້ນແຫຼະ ສີມືເອງໝົດ. ຕັ້ງໂຕນັ້ນຫັ້ນຍັງສີມືເຂົາຕັ້ງຫັ້ນ. ໂອ້ ເຮືອນນ້ອງເບີຍນະບໍ່? ແມ່ນແຫຼະ. ເປັນຈັ່ງໃດຄືຈັ່ງວ່າບິດໆບ້ຽວໆ ການຕັ້ງເສົາບໍ່ໄດ້ຕົງກັນເລີຍເນາະ. ຈັກເຂົາເຮັດແບບໃດ. ຫ່າງກັນຕັ້ງວ່າ 20 ເຊັນຜູ້ບາງຄື ເບິ່ງ ຫ່າງກັນ 20 ເຊັນໄປແທກເລີຍ. ປໍ ຈົນປູແປນແລ້ວກໍໄປເບິ່ງຫັ້ນແທກອັນຖືກ ຫາກໄປຢືນເບິ່ງ ອ້າວ ຄືມັນໄປທາງນັ້ນ. ອັນນີ້ເພິ່ນເລົ່າເຫດການບ້ານນ້ອງເບີຍເນາະ ເພາະວ່າຕັ້ງເສົານະ ຄົນອື່ນຕັ້ງຫ່າງກັນ 20 ເຊັນໂຢ. ລະດັບນີ້ມັນກໍຖືວ່າຜິດພາດຢ່າງໃຫຍ່ເລີຍເນາະຊ່າງ. ຂະໜາດ 5-6 ເຊັນກໍຍັງຫຼາຍແລ້ວ. ແມ່ນ ສອງມາກໍມັນສູງແດ່. ເຮືອນມັນນ້ອຍ ມັນກໍສູງ ມັນກໍ ສູງໂຍກເຍກຂຶ້ນໄປ ຕອນຍັງບໍ່ທັນໄດ້ກໍ່ຕາລາງ ຕອນຍັງບໍ່ທັນໄດ້ ເຮົາບໍ່ກ້າຢາກຂຶ້ນໄດ້ ຄືອັນນັ້ນເນາະ. ເສົາກໍເສົາຕີນ ອັນນັ້ນ ເສົາດິນຊ້ຳ ເສົາດິນແປະເອົາຊື່ໆ ໂດຍ ຕອນຍັງບໍ່ໄດ້ກໍ່ອ່ອນໂຮງລົດນະ ໂອ້ ຄົວໂຍກເຍກ ໂຍກເຍກ ຫົກເສົາແລ້ວເນາະ ຄັນເກົ້າກໍຍັງໄຄແດ່ ອີກ ແມ່ນແຫຼະ ເພິ່ນຊິເອົາຜ້າຫົ່ມໃຫ້ຕູ້ ຜ້າຫົ່ມໃຫ້ແມ່ນ້ອງແນນນາ ຜ້າຫົ່ມຂ້ອຍ ຫົ່ມເຈົ້າ ຂ້ອຍຢືມໄປຕູ້ ບັດແລ້ວຂ້ອຍຖືມາເຮືອນ ຂ້ອຍຈະມາສົ່ງ ຂ້ອຍມາສົ່ງ ຂ້ອຍກະ ຂ້ອຍຕູ້ ຂ້ອຍຊິຊັກກ່ອນໄດ໋ ຊັກກ່ອນແລ້ວຈັ່ງຊິມາສົ່ງເຈົ້າ ບໍ່ຮະ ຮະ ມີສາດບໍ່ ອັນເຈົ້າປູບ່ອນນອນນະ ມີ ບໍ່ມີເສື້ອນອນ ກະເອົາ ໃຫຍ່ບໍ່ເສື້ອນອນ ຈັ່ງວ່າຂ້ອຍກໍບໍ່ໄດ້ເສື້ອນອນຊື່ ນອນໃນກະທ່ອມເນາະພີ່ນ້ອງ ກະທ່ອມເຮືອນນ້ອງເບີຍແຫຼະ ເປັນກະທ່ອມສັງກະສີ ເວລາມາໂລດເຢັນໆ ໂອ້ຍ ຍາມນີ້ຄືກັນແຫຼະ ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ ກະເປັນຄລິບມາອັບເດດນີ້ແຫຼະ ທາງຊ່າງເພິ່ນຊິເກາະກະເທີບອອກມາ ບ່ອນດັງໄຟ ຫຼືວ່າບ່ອນນັ່ງຫຼິ້ນກໍວ່າກັນໄປເນາະ ຊຶ່ງອີກ 2-3 ວັນຂ້າງໜ້າ ເພິ່ນຈະເລີ່ມລົງມືເຮັດນະພີ່ນ້ອງເນາະ ຫຼັງຈາກເຮັດກະເທີບແລ້ວກໍອາດຈະມີການເຈາະນ້ຳບາດານເນາະພີ່ນ້ອງ ແລ້ວກະຄືວ່າມີໂຄງການເຮັດຫ້ອງນ້ຳນະພີ່ນ້ອງ ແຕ່ວ່າງົບບໍ່ໄດ້ພໍດອກ ເພາະວ່າມີທັງຜູ້ໃຫຍ່ໃຈດີທັງຊ່ອງບ່າວນ້ອຍຊຽງລາຍເນາະ ກະວ່າສົມທົບເຂົ້າມາ 2 ລ້ານກ່ອນນະພີ່ນ້ອງ ເຮັດຫ້ອງນ້ຳນະຕ້ອງ 7-8 ລ້ານຂຶ້ນໄປພຸ້ນແຫຼະ ຄິດວ່າເຮັດແບບປະຢັດປະຢັດ ແຕ່ກະຊິໂຈະໄວ້ກ່ອນຖ້າບໍ່ພໍເນາະ. ເອົາເນາະພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເດີ ເອົາໄວ້ຄລິບໜ້າພົບກັນໃໝ່ເນາະ ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.